ໄປພີ່ນ້ອງເອີຍ ຕ້ອງພາໄປຫາໝໍຢ່າງເລັ່ງດ່ວນເລີຍ. ມື້ອື່ນວັນສຸກ ວັນເສົາຈຶ່ງຊິໄດ້ພາໄປ. ອັນວ່າ ເອົາຍົກໃຫ້ມືລາວໄດ້ແປະໃສ່ອັນນ່າ ເບິດສອງເບື້ອງ. ເຈັບບໍ່? ບໍ່. ບີບນີ້ກໍຮູ້ສຶກ ຮູ້ສຶກເຈັບ ຮູ້ສຶກຜ່ອນຄາຍບໍ່? ຮູ້ສຶກຜ່ອນຄາຍ. ໂອ້ ຕ້ອງຈ້າງພວກທີ່ວ່າໝໍນວດເນາະ ມີບໍ່ຢູ່ບ້ານ? ສະຫວັດດີພໍ່ແມ່ພີ່ນ້ອງຊາວ FC ບ່າວນົງ ພໍ່ແມ່ພີ່ນ້ອງເອີຍ ສະບາຍດີຕອນເຊົ້າ ວັນທີ 16 ປະມານນີ້. ກິນເຂົ້າລູກ. ໂດຍ ສະບາຍດີແມ່ ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກັບຫຍັງນໍ? ສະບາຍດີ ບ່າວນົງ ສະບາຍດີເດີ. ໂດຍ ສະບາຍດີ. ກິນເຂົ້າກັບຫຍັງແມ່? ແກງເຫັດ. ກິນເຂົ້າເດີ ກິນເຂົ້ານຳລູກເດີແມ່ເດີ. ເຫັດເຂົາເຈົ້າຝາກມາໃຫ້. ໂດຍ ນີ້ກິນໄດ້ຢູ່ຕິເນາະ ຊີ້ນໝູ. ໂດຍ. ໂດຍ ຊີ້ນໝູ. ເຕີ ກິນເຂົ້າກັນອີ່ມມາແລ້ວ ພໍດີເລີຍ. ລູກກິນເຂົ້າແລ້ວ? ກິນແລ້ວ ກິນມາແຕ່ເຮືອນແລ້ວ 9 ໂມງແລ້ວນະພີ່ນ້ອງ. ລູກກໍກິນຕັ້ງແຕ່ 8 ໂມງພຸ້ນແຫຼະ. ໂອ້ຍ ອາກາດແບບນີ້ແລ້ວກໍ ມັນມີເຂົ້າເຢັນ ແລ້ວຊິອຸ່ນເຂົ້າເຢັນ ແມ່ກໍບໍ່ໄດ້ລຸກ ແລ້ວກໍບໍ່ຢາກໃຫ້ລາວລຸກ. ໂດຍ. ບໍ່ລຸກ ເພາະວ່າກິນເຂົ້າກໍບໍ່ໄດ້ໄດ້ນະ. ບໍ່ ເປັນໃດ ຄືວ່າກິນເຂົ້າບໍ່ໄດ້? ສັ່ນແຮງ ອະລິອະລໍ. ສັ່ນແຮງອີກບໍ່? ສັ່ນແຮງ. ມາ ແຕ່ມື້ອັນນີ້ນີ້ ປຸກອັງໄດ້. ສັ່ນແຮງຂຶ້ນຫຼາຍກວ່າເກົ່າ. ໂດຍ. ຫຼາຍກວ່າເກົ່າ. ຄັນວ່າຊິຊົດຊ່ວຍນັ້ນ ຜູ້ໃຫຍ່ໃຈດີນີ້ກໍຊ່ວຍ ຢາກໃຫ້ເຮັດຫ້ອງນີ້ໄວໆ ມັນຍາກ ແມ່ກໍຂຶ້ນບໍ່ໄດ້ ເຮືອນມັນທັບ. ໂດຍ ຊ່ອຍຫ້ອງໜ້ອຍເນາະ. ໂດຍ ໂດຍ. ກິນເຂົ້າກໍກິນໄດ້ໜ້ອຍດຽວ ມັນສັ່ນ. ປ້າ ລຸງອາດກິນເຂົ້າຈົນບໍ່ເບິດ ຈົນບໍ່ເບິດຮອດຖ້ວຍ. ໂດຍ. ຕ້ອງເອົາເຂົ້າລົງນີ້ບໍ່? ໂດຍ ເອົາເຂົ້າລົງຫັ້ນແລ້ວ. ເອົາລົງມື້ນີ້ແຫຼະ ແຕ່ເກົ່າກໍບໍ່ໄດ້ເອົາລົງ. ມື້ນີ້ຮູ້ສຶກວ່າມັນສັ່ນແຮງ. ມັນສັ່ນແຮງແລ້ວວ່າ ຂ້ອຍຈະເອົາເຂົ້າໃສ່ເດີວ່າ. ເອົາເຂົ້າລົງຖ້ວຍເລີຍເນາະ. ປົກກະຕິກໍບໍ່ໄດ້ເອົາລົງດອກ ເພາະວ່າກໍບໍ່ໄດ້ສັ່ນ. ປົກກະຕິລາວກໍບໍ່ໄດ້ສັ່ນປານນີ້. ໂດຍ. ແຕ່ວານນີ້ມາຫານີ້ມັນ ມັນເປັນນຳອາກາດຫຼືຈັ່ງໃດບ່າວນົງ? ອາກາດມັນເຢັນລົງບໍ່? ຈັ່ງວ່າ ບາງເທື່ອມັນກໍເປັນນຳອາກາດໄດ໋ລູກເອີຍ ອາກາດແປປວນ ແລ້ວຄົນເສັ້ນເອັນນີ້ມັນເປັນແບບນີ້ໄດ໋. ເລືອດໝູນວຽນບໍ່ດີຊ້ຳເນາະ. ນີ້ ພໍ່ແມ່ພີ່ນ້ອງເອີຍ ຖືວ່າຕ້ອງພາໄປຫາໝໍຢ່າງວ່ອງໄວເລີຍຊັ້ນເນາະແມ່ເນາະ. ໂດຍ. ຕ້ອງພາໄປຫາໝໍແຫຼະ. ຕ້ອງພາໄປຫາໝໍແລ້ວ ແມ່ເພິ່ນແບບນີ້ເນາະ ແມ່ກໍເປັນໄປບໍ່ໄດ້ແລ້ວຜູ້ດຽວ ຊິໄປຈັບໄປຄຶງແນວໃດບາດນີ້. ຕັ້ງໃຈໄວ້ໃນພະເອີຍ. ຕ້ອງລຸກຕ້ອງນັ່ງຕະຫຼອດນີ້ແຫຼະເນາະ. ປາດໂທ້. ຈັບເບິ່ງດູ ນ້ອງ ນ້ອງ ຈັບມື. ຈັບມືເພິ່ນບໍ່? ຈັບບີບເບິ່ງດູ ບໍ່ໄດ້ບີບຈັກເທື່ອ ບໍ່ມີໃຜບີບ. ກໍເຢັນຢູ່ເດ້ແຫຼະເນາະ ຄືວ່າເຫື່ອອອກເນາະ. ມັນບໍ່ແມ່ນເຫື່ອ. ມັນເປັນຫຍັງ? ມັນເປັນຄາວ. ນ້ຳໄຄຄາວໄດ໋ ນ້ຳ. ໂອ້. ຈົນ ມັນສັ່ນແລ້ວມັນຫາຍໃຈໄດ້ເຄິ່ງທ້ອງດຽວ ມັນ ຫາຍໃຈ ມັນຫາຍໃຈບໍ່ໄດ້ອີ່ມເລີຍ ຖ້າມັນສັ່ນແຮງໆ. ໂອ້ ຄິດວ່າເປັນນ້ຳເຊື້ອ. ບໍ່ ບໍ່ເປັນ. ໂອ້ ປຽກໄປເລີຍ ໄປພີ່ນ້ອງ. ປຽກເບິດໄດ໋ລູກ ມື້ລາວເປັນມື້ນັ້ນກໍປຽກໝົດ. ໜ້າຜາກກໍເຫື່ອອອກໄປຊັ້ນນະ. ມັນບໍ່ ມັນບໍ່ແມ່ນເຫື່ອອອກ ມັນໄຂ່ຂາວ ໄຂ່ຂາວ ໄຂ່ຂາວຢ່າງຕາຍແຫຼະອັນນີ້. ໂອ້ ຂໍໂທດເດີບ່າວນົງເດີ. ໂດຍ ມັນບໍ່ມີໃຜບີບ ໃຫ້ລາວນອນລົງແລ້ວກໍບີບມືບີບຕີນລາວ. ມັນຂຶ້ນລົງນະຫັ້ນກໍມັນຂຶ້ນລົງຍາກ. ສະແດງວ່າອາການບັດນີ້ມັນຂຶ້ນບໍ່? ໂດຍ ມັນຂຶ້ນ. ໂອ້ ໄປພີ່ນ້ອງເອີຍ ຕ້ອງພາໄປຫາໝໍຢ່າງເລັ່ງດ່ວນເລີຍ. ມື້ອື່ນວັນສຸກ ວັນເສົາຈຶ່ງຊິໄດ້ພາໄປ. ທ່ານໝໍແວວເພິ່ນຢຸດວັນສຸກ ເສົາ ເສົາອາທິດ ເສົາອາທິດເພິ່ນຢູ່ ວັນຈັນຮອດສຸກ. ດຽວນີ້ເພິ່ນໄປແຕ່ສະຫວັນນະເຂດ ກໍມັນນະ ເພິ່ນບໍ່ໄດ້ ເພິ່ນກໍຊິມີເຄສ ໄປປະຊຸມ ບໍ່ຮູ້ຄືກັນ ໄດ້ຍິນທ່ານໝໍນ້ອຍເພິ່ນວ່າດອກ. ເພິ່ນໄປສະຫວັນນະເຂດ ກາງເວັນສ່ວນຫຼາຍເພິ່ນທ່ຽວວຽກຢູ່ພຸ້ນ ຄືຊິມີເຄສໜັກກໍບໍ່ຈັກ. ໂຕ ພໍ່ແມ່ພີ່ນ້ອງເອີຍ ໃຜບໍ່ເປັນບໍ່ຮູ້ເນາະ ໃຜບໍ່ເປັນບໍ່ຮູ້ດອກໂລກອັນນີ້ເນາະ. ຜູ້ເປັນເທົ່ານັ້ນທີ່ຮູ້ວ່າມັນທໍລະມານສ່ຳໃດ ກິນເຂົ້າກໍຍາກ ນອນກໍຍາກ ຍາກເບິດຊຸຢ່າງເລີຍ ພໍ່ແມ່ພີ່ນ້ອງ ບໍ່ແມ່ນ ຕ້ອງໄດ້ລຸກ ຕ້ອງໄດ້ນັ່ງແບບນີ້ຕະຫຼອດເນາະ. ໂດຍ ເວລາກິນກໍໄດ້ລຸກໄດ້ນັ່ງ. ໂອ້ ແຮງບໍ່ໄດ້ກິນເຂົ້າເຕັມທີ່ນີ້ ແຮງຊິ ແຮງ ກຳລັງແຮງຕົກແລ້ວເນາະ ແຮງກຳລັງ ເພາະວ່າເຮົາກິນເຂົ້າບໍ່ໄດ້ເຕັມທີ່ເດ້ ເພິ່ນວ່າ ກິນກໍບໍ່ແຊບນະ ວ່າຊັ້ນເຖາະ ກິນລຳບາກ ມັນລຳບາກແລ້ວ ມັນ ຮະ ມາເອົາແຂນຂາຂຶ້ນເທິງຫົວ ຈັບມືແລ້ວນະ. ໂອ້ ໄຄແນ່ບໍ່? ໂດຍ ຄັນມັນຂຶ້ນສຸດແລ້ວມັນ ໂອ້ ໝົດມື້ຕິ ວານນີ້ ກໍແບບນີ້ເລີຍ. ໂດຍ ໂອ້ ບໍ່ໄດ້ກິນຫຍັງຜິດຕິເນາະ? ກິນຫຍັງກໍ ວານກິນໜໍ່ໄມ້ເນາະ ແກງໜໍ່ໄມ້ ໜໍ່ໄມ້ມັນກໍບໍ່ເປັນດອກ. ມັນເປັນນຳອາກາດນີ້ສ່ວນຫຼາຍ. ໜໍ່ໄມ້ແນວໃດ ພໍ່ແມ່ເຮົາລ້ຽງມາແຕ່ນ້ອຍຈົນໃຫຍ່. ຈັ່ງວ່າບາງໂລກມັນກໍບໍ່ຮອງຮັບກັບໜໍ່ໄມ້ ເອນຊາຍມັນຫຼາຍ. ໜໍ່ໄມ້ເພາະມັນມີລົດຊາດທີ່ຂົມໆ. ອ້າຍ ຕ້ອງເລັ່ງດ່ວນເຮັດຫ້ອງນຳເພິ່ນພີ່ນ້ອງ ເຮັດຫ້ອງ. ຕ້ອງໄປຫາພໍ່ບ້ານກ່ອນລະຊັ້ນເນາະ. ໂອ້ຍ ຫາພໍ່ບ້ານແລ້ວກໍຕ້ອງຫາຜູ້ອຳນວຍການອີກບໍ່ແມ່? ບໍ່ ບໍ່ໄປກໍໄດ້. ບໍ່ໄປກໍໄດ້ບໍ່? ໄປກໍໄດ້ ເຮັດໂລດ ເຂົາກໍວ່າແມ່ເປັນຄົນເຮັດແລ້ວກໍແລ້ວ. ແນວໃດຄົນຂຶ້ນລົງບໍ່ໄດ້ ເພິ່ນຊິບໍ່ເຫັນບໍ່? ນະ ຈັ່ງໃດກໍໄປຫາເພິ່ນກ່ອນ ຢ່າງໜ້ອຍກໍໃຫ້ຢາກຮູ້ວ່າ ໃຫ້ເພິ່ນຮູ້ນຳແດ່. ແມ່ໄປຫາເອງ. ໂດຍ ໃກ້ຊິແດດແລ້ວແຫຼະ ພີ່ນ້ອງ ຝົນກໍຊິບໍ່ໄດ້ຕົກແລ້ວ. ຍາມແດດໆນີ້ພໍດີເລີຍ ຊິໄດ້ດຳເນີນການ ພີ່ນ້ອງນະ. ລຸງອາດກໍຖືວ່າອາການໜັກ ເຫື່ອອອກແຮງບໍ່? ຈົນມືນີ້ຊຸ່ມເວີຍ. ເສື້ອໄດ້ປຽກບໍ່? ບໍ່ໄດ້ປຽກດອກ ແຕ່ວ່າມືຊຸ່ມ ຊຸ່ມແບບໜຽວໆ ບໍ່ຄືເຫື່ອຫັ້ນ ມັນຈະ ໄຂ່ຂາວຢ້ານຕາຍລູກເອີຍ. ໄຂ່ຂາວກໍບໍ່ຮູ້ແຫຼະ ແຕ່ວ່າກໍມັນໜຽວໆ ມັນບໍ່ຄືເຫື່ອນະ. ລູກຊາຍເພິ່ນບໍ່ຮູ້ໄຂ່ຂາວ. ກໍເຄີຍເປັນຢູ່ແບບນີ້ ໄຂ່ຂາວ. ໄຂ່ຂາວນີ້ເຄີຍເປັນ ສະໄໝລູກເປັນໂລກກະເພາະຢູ່ທີ່ປະເທດໄທ ໃນຄືນນັ້ນກໍເກືອບຕຸຍຄືກັນນັ້ນແຫຼະ ເຮົາກໍລອດຕາຍໄປ ຈົນເຫື່ອແຕກ ບໍ່ແມ່ນເຫື່ອດອກ ໄຂ່ຂາວນີ້ແຫຼະ. ຈັກປີເຈົ້າປວດ? ຫຼາຍປີເຕີບ 67 ປີ. ແຕ່ວ່າຕອນສຶກໃໝ່ໆ ແລ້ວເປັນກະເພາະ ໄປທຳງານຢູ່ພຸ້ນ ໂອ້ ຍາດຕິພີ່ນ້ອງບໍ່ມີ ລຳບາກອີ່ຫຼີ ໄປທຳງານຕ່າງແດນ. ເປັນໃດຄືໄດ້ຈັບແບບນັ້ນ? ຢາກລົ້ມ ມັນຢາກລົ້ມ. ໂອ້ ຕ້ອງຈັບໄວ້ເນາະ. ນັ່ງຕັ່ງບໍ່ຊັ້ນ? ຄືຊິໄດ້ລຸກໄດ້ນັ່ງຄືເກົ່າ. ນັ່ງຕັ່ງກໍໄດ້ລຸກໄດ້ນັ່ງຄືເກົ່າ ແລະຄັນມັນຂຶ້ນແບບນີ້ ຄັນຢືນນີ້ກໍຊິໄດ້ເຫິງແດ່ ຄັນຢືນ ຄັນຢືນແລ້ວມັນໄຄແດ່. ຄັນຢືນລະໄຄແດ່. ຢືນແລ້ວຍົກແຂນຂຶ້ນໄປເປັນທີ່ໄຄແດ່. ຫາຍໃຈກໍໂລ່ງແດ່. ຫາຍໃຈກໍໂລ່ງ. ໂດຍ. ໂອ້ ເອົາຍົກຂຶ້ນຊະ ຍົກຂຶ້ນ. ຄັນວ່າ ເອົາຍົກໃຫ້ມືລາວໄດ້ແປະໃສ່ອັນນ່າເບິດສອງເບື້ອງ. ເຈັບບໍ່? ບໍ່. ບໍ່. ໂອ້ ໂດຍ ຄັນໄດ້ຢືນແລ້ວເອົາມືແປະຫັ້ນໄຄແດ່ໄດ້. ແບບວ່າແທງນີ້ຫັ້ນປຽກເບິດເລີຍນະ. ແຕ່ວ່າເປັນຫຍັງສຽງ ມັນອາກາດບໍ່ໂລ່ງເດ້ຈ້ະ ປຽກເລີຍ ຊຸ່ມໄປເລີຍພີ່ນ້ອງ. ໄປໄດ້ບໍ່? ໄປເຮືອນໄປໄດ້ບໍ່? ຈຳບໍ່ ໄປເຮືອນນັ້ນ. ເອົາກຳລັງກາຍ ເອົາມືໄປແປະໃສ່ຜ້າ ບໍ່ຕ້ອງໄປ. ໄປນັ້ນແຫຼະ. ໄປຊະ. ເອົາໄປ ໃຫ້ມັນລາວໄດ້ແປະໃສ່ຜ້າ ໃຫ້ລາວໄດ້ຢືນໃສ່ຜ້າ ແລ້ວມັນໄຄແດ່. ໄປ ໄປ ໄປ. ໃຫ້ລາວຕັ້ງໃຈໄດ້ ຈະກິນເຂົ້າ. ພໍໄດ້ອອກເອັກເຊີໄຊນະ. ປູ ແປະໃສ່ ໄມ້ຄັນເທົ້າ. ໂອ້ ແປະໃສ່ແລ້ວຢືນເລີຍ. ໂອ້ ເຮັດຈັ່ງຊີ້ບໍ່? ອຶບ ຢຽດແດ່ມືນັ້ນ. ມັນຢາກລົ້ມໄປທາງໜ້າຢ່າງດຽວ ໃຫ້ພີ່ນ້ອງເອີຍ. ມາມື້ນີ້ພໍ້ກັບອາການຂອງລຸງອາດໜັກ. ທໍລະມານເນາະ. ໂອ້ ຢູ່ຜູ້ດຽວແບບນີ້ກະຖືວ່າອັນຕະລາຍຢູ່ ພີ່ນ້ອງ. ເອົາ ຈັ່ງໃດກະວັນເສົານີ້ແຫຼະ ຂ້ອຍຊິພາໄປຫາໝໍ ກິນຢາຫຼວງ. ໂດຍ. ກິນຢາຫຼວງໃຫ້ມັນຢັບຢັ້ງ ບໍ່ໃຫ້ມັນສັ່ນຫຼາຍກວ່ານີ້ນະ. ພວກມັນສັ່ນເບິດກະໂຕເລີຍພີ່ນ້ອງ ບໍ່ແມ່ນວ່າສັ່ນແຕ່ມື. ໂອ້ ນີ້ເດີ ໄປພີ່ນ້ອງ ສຸດທໍລະມານ ໜັກກວ່າໂລກບ້າໝູຄືນ້ອງລອຍອີກ. ນ້ອງລອຍຍັງວ່າກິນຢາຢັບຢັ້ງດົນໆ ໄດ້ ຈັ່ງໄດ້ສັກເທື່ອ ແຕ່ວ່າກໍບໍ່ຢາກໃຫ້ເປັນທັງສອງແຫຼະ. ແຕ່ໂລກບ້າໝູນີ້ກໍມີຢາຢັບຢັ້ງຄືກັນ ກິນ 3 ປີ 4 ປີ 5 ປີ ບາງຄົນກໍດີເລີຍ ບາງຄົນກໍກິນຢາຕະຫຼອດ. ນີ້ ແຕ່ວ່າລຸງອາດມັນເປັນແຮງກໍບໍ່ວ່າ ກໍພໍດີທໍລະມານຫັ້ນນະ. ເຮັດຫຍັງກໍຍາກ. ຊິຢຽດມືຢຽດແຂ້ງອອກໄປກໍຍັງຍາກ. ນີ້ເດ້ ພີ່ນ້ອງເອີຍ ໃຫ້ເບິ່ງສະພາບຈິງໆນີ້ແຫຼະ. ບໍ່ໄດ້ວ່າປັ້ນແຕ່ງເລື່ອງເອົາໄດ້ນີ້ໄດ໋. ມີຜູ້ໃດຢາກເປັນດອກເນາະ. ໂດຍ. ໂອ້ຍ ຊື້ສົ່ງມາໃຫ້ເດ້ພີ່ນ້ອງ. ວ່າຊິໄດ້ໃສ່ສົ່ງງາມ. ນີ້ ຊື້ສົ່ງມາໃຫ້ກໍມັນ ໄປແກງກອກວານ ແຖວບ້ານເຮົາບໍ່ຄ່ອຍມີດອກ. ສົ່ງຄືແມ່ເພິ່ນວ່າແຫຼະ ພໍດີຫົວເຂົ່າເພິ່ນວ່າ ພໍດີຫົວເຂົ່າ ກາຍຫົວເຂົ່ານະ. ກະຊິຍາວປະມານພີ້ ນີ້ ນັ້ນເຫັນບໍ່ ພໍດີເລີຍ. ຟຣີໄຊ ໄປພີ່ນ້ອງ ຟຣີໄຊກໍຄືດຶງອັນນີ້ໄດ້ ເບີ 30 ມັນບໍ່ມີ ມີແຕ່ເບີ 31 ກໍເລີຍເອົາແບບນີ້ ເບົາ ເບົາແລ້ວກໍຖືງ່າຍ. ສົ່ງນີ້ໃສ່ເອງໄດ້ຢູ່ບໍ່? ໄດ້ຢູ່. ໂອ້ ຂໍອະນຸຍາດເດີພີ່ນ້ອງ ຄັນໃສ່ສົ່ງຄິດວ່ານະ ຕ້ອງປະອອກພຸ້ນແຫຼະ. ມັນເຮັດບໍ່ໄດ້ເດ້ຊັ້ນ. ວ່າຄັກຢູ່ເດ້ ຄັກຢູ່ ເນື້ອຜ້າມັນຄັກໆ. ໃສ່ອອກກຳລັງກາຍ ແລະ ເຮັດວຽກດີ. ອັນນີ້ມັນ ອັນນີ້ຖອຍມັນ ເປັນຜ້າແບບອັນນີ້ເນາະ. ຄືກັບຜ້າມາແຕ່ໂຮງງານເນາະ. ໂດຍ. ຜ້າມາແຕ່ໂຮງງານແບບນີ້ນະ. ຈັ່ງໃດກໍແລ້ວແຕ່ແຫຼະພີ່ນ້ອງ ຖືວ່າໄດ້ຄົບຕາມຈຳນວນທີ່ເພິ່ນຕ້ອງການ ຍັງເຫຼືອແຕ່ບາງຢ່າງທີ່ເຮົາຍັງບໍ່ທັນຄົ້ນຫາ. ຕອນນີ້ກໍຊິພາເພິ່ນໄປຫາໝໍອີກວັນເສົາພຸ້ນແຫຼະພີ່ນ້ອງ. ມື້ນີ້ວັນພະຫັດ ມື້ອື່ນຊິເປັນຂຶ້ນເຮືອນນ້ອງມິ ແມ່ມັງກອນເດ້ ກໍຊິບໍ່ໄດ້ໄປໃສ ກໍຊິໄປຂຶ້ນເຮືອນເພິ່ນຊ່ວງ 7 8 ໂມງ 9 ໂມງເຊົ້າພຸ້ນແຫຼະ ກໍບໍ່ໄດ້ໄປທາງໃດ. ມື້ນີ້ກໍເລີຍມາຫາລຸງອາດ ມາເບິ່ງ ມື້ນີ້ເພິ່ນອາການຂຶ້ນໜັກເລີຍນະ ຂຶ້ນແຮງຫຼາຍ ເມື່ອຍເດ້ເນາະ. ເມື່ອຍເລີຍ. ຄັນນອນນີ້ຈະໄຄແດ່ບໍ່? ໂດຍ. ໄປຊັ້ນຂຶ້ນນອນ. ພັກຜ່ອນ ລາວບໍ່ນອນບໍ່? ມັນຜິດກັນກັບແມ່ວ່າ. ນອນແດ່ຕິ. ແມ່ນະຄຸມໃຫ້ເພິ່ນໄປນອນ ແລ້ວເພິ່ນລະຕອບແມ່ວ່າ ເຈົ້າຢ່າສູ່ຄຸມຂ້ອຍຫຼາຍ ຊິລຶກຫຼາຍເອື້ອຍເອີຍ. ບໍ່ຢ້ານ ຢ້ານວ່າຢາກນອນບໍ່? ໂດຍ. ບໍ່ ກໍຢາກຊ່ວຍໃຫ້ລາວນີ້ນີ້. ບໍ່ຢາກໃຫ້ລາວປວດທໍລະມານນະເນາະ. ໂດຍ. ແມ່ວ່າຢາກໃຫ້ລູກນ້ອງນັ້ນຊື້ຄຸໃຫ້. ຄຸແບບໃດ? ຄຸເປັນງວງ ຄຸທີ່ເຂົາອັນກອຍຊີເມັນຫັ້ນເດ້. ກອຍຊີເມັນອັນນ້ອຍໆ ເບີ 15 ແບນໆຫັ້ນ. ເປັນຫຍັງຈັ່ງວ່າໃຫ້ຊື້ ໃຫ້ລາວຍ່ຽວໃສ່ໃນຫັ້ນ. ໂອ້ ແລະຄັນຍ່ຽວໃສ່ງ່ຽງນະ ລາວຊິຍໍບໍ່ໄດ້ຫັ້ນນະ ແລະຊື້ຄຸໂຕມັນເປັນງວງ ຊື້ເອົາໜ່ວຍໜຶ່ງກໍໄດ້. ລາວຍ່ຽວໃສ່ນະ ມັນເຕັມທີ່ທໍລະມານຂຶ້ນລົງ ເນາະ. ຍ່ຽວໃສ່ຫັ້ນແລ້ວກໍເທລົງເນາະ. ຍ່ຽວລົງຫັ້ນແລ້ວກໍມາເທລົງຢູ່ລຸ່ມເນາະ. ມາ ສົມມຸດວ່າລາວຫິ້ວມາຮອດນີ້ ລາວກໍຕັ້ງນີ້ ຕັ້ງນີ້ ໂດຍ ແລ້ວລາວກໍເອົາລົງມາເທ ມັນມີງວງກໍໃສ່ແດ່ ຄັນລາວຈັບອັນນີ້ມັນຊິເປັນ ຄັນຈັບອັນນີ້ມັນບໍ່ໄດ້ ເປັນຫຍັງ ໂດຍ ມັນບໍ່ມີງວງຖື ແມ່ນແຫຼະ ຖືກ ໂດຍ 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 ເບີ 15 ແບນໆ ອັນໂຕເຂົາເຈົ້າ ກອຍປູນນະເນາະ. ເຂົາຮູ້ຢູ່ດອກ. ໂດຍ ໂດຍ ມັນມີສີຟ້າ ສີຂຽວ ສີດຳ. ລູກແມ່ວ່າຄັນພໍໄປຫາໝໍໄດ້ມື້ນີ້ກໍຢາກໃຫ້ໄປຫັ້ນແຫຼະ ແມ່ກໍບໍ່ໄດ້ຢູ່ໄດ້ນອນຄືກັນນະ. ເອົາ ໂດຍ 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 ໄປກໍຄືເກົ່າແຫຼະ ຄຸນໝໍບໍ່ຢູ່. ໄປກໍຄຸນໝໍບໍ່ຢູ່ ໃຫ້ພີ່ນ້ອງ ບໍ່ນອນບໍ່? ມັນກໍແນວນີ້ແຫຼະ. ອ່ະ ໄປພີ່ນ້ອງ. ບໍ່ມີໃຜແລ່ນມາ ຄືບັກເລ່ກໍບໍ່ແລ່ນມາຈັກທີ ຄັນບັກເລ່ແລ່ນມານະ ໃຫ້ມັນບີບໃຫ້. ໂອ້ ໃຫ້ມັນບີບ ໃຫ້ມັນອັນນັ້ນ ແຮງຜູ້ຊາຍຫັ້ນ ບີບນຳມືນຳອັນນັ້ນ ເຫັນຄືອີຕາໂບລານະ ເຂົາເຈົ້າບີບ ຄັນມັນຂຶ້ນແຮງ. ອັນນີ້ພັດຊິຂຶ້ນໄປບີບບໍ່ໄດ້ ແມ່ກໍຢ້ານຕົກເຮືອນກໍປານນັ້ນ. ມັນບໍ່ມີ ບັກເລ່ມັນບໍ່ມາ. ພໍອີຫຼໍ່ຫຼ້ານັ້ນ. ຄັນມານະ ໃຫ້ມັນບີບໃຫ້ ຄັນຊັ້ນລະລູກໄປເອົາມັນມາໃຫ້ແມ່ນະກວ່າ. ອ້າຍເລ່ເນາະ ຊິຢູ່ເຮືອນບໍ່ເດ້? ນັ່ງກໍບໍ່ໄດ້ ໃຫ້ໄປນັ່ງເລີຍ. ມາແລ້ວກໍບີບ ບີບ ບີບ ຄືອີຕາໂບລານະ ເຂົາກໍບີບ. ໂອ້ ບີບ ເພິ່ນເຂົາກໍຢູ່ໃນເຮືອນໃນທີ່ດິນຂອງເກົ່າ. ອັນນີ້ມັນຂຶ້ນລົງນີ້ມັນ ເປັນຫຍັງໄອ້ ຕົວຍາກ ໄດ້ເບິ່ງຊິບີບໃຫ້. ກໍຊັ້ນລະລູກ ບີບເບິ່ງ ຢານວດກໍມີ ແມ່ຊື້ມາແລ້ວ ມື້ນະ ຢານວດ. ຕ້ອງບີບຈັ່ງຊີ້ບໍ່? ຊື້ແລ້ວ ແມ່ຊື້ມາແລ້ວ ຢານວດມີແລ້ວ. ບໍ່ເຄີຍມີໃຜບີບຈັກເທື່ອເດ້. ບໍ່? ຄັນບີບແລ້ວໄຄແນ່ບໍ່ ຫຼືຈັ່ງໃດ? ຫຼືຈັ່ງໃດ ຊື່ໆຢູ່? ກໍໄຄຢູ່. ໂອ້ ຄາຍເສັ້ນໃຫ້ພີ່ນ້ອງ ຄາຍເສັ້ນ ຄືວ່າເຫື່ອອອກ ບໍ່ແມ່ນຫຍັງໃຫ້ພີ່ນ້ອງ ເພາະວ່າອັນນີ້ມັນສັ່ນດຸ ມັນຄືກັບການອອກກຳລັງກາຍ ອອກກຳລັງກາຍແລ້ວເຮັດໃຫ້ໂຕນີ້ເມື່ອຍລ້າ ກໍເລີຍເຫື່ອອອກ ຂ້ອຍວ່າເນາະ. ເບິ່ງນີ້ ລາວຕີງເອັນໂຕນີ້ຫັ້ນຕີງໄປນຳເບິດ. ປາດ ຕີງແຮງເຕີບ. ຮະ? ດຶງບໍ່ຂາດເລີຍ ດຶງໄປ ດຶງອັນນີ້ ຈະຊິລຸກບໍ່? ອຶບ ຈະຊິລຸກນີ້? ບໍ່ ບໍ່. ໂອ້ ຍ່ອງໆ ຊິນີ້ບໍ່? ມັນຊິລົ້ມນະ. ໂດຍ ນີ້ເຫື່ອອອກເລີຍພີ່ນ້ອງ. ໂອ້ ຂ້ອຍບີບນີ້ຮູ້ສຶກຢູ່ບໍ່? ຮູ້ສຶກ. ໂອ້ ແລ້ວມັນຮູ້ສຶກຜ່ອນຄາຍບໍ່? ໂດຍ. ແຕ່ມັນກໍບໍ່ແມ່ນຕົ້ນຕໍຂອງມັນເນາະ. ໂດຍ. ມັນບໍ່ແມ່ນຕົ້ນປາຍສາເຫດຂອງໂລກໂຕນີ້ ບີບໄປກໍ ຂ້ອຍວ່າດອກວ່າ ມັນເອີ້ນວ່າເກົາບໍ່ຖືກໝ່ອງເນາະ. ໂດຍ. ຄືກັບນີ້ແຫຼະ ເຮົາຄັນໝ່ອງໜຶ່ງໄປເກົາໝ່ອງໜຶ່ງ ແຕ່ວ່າໂລກໂຕນີ້ມັນອາດຈະ ມັນມາຈາກໝ່ອງອື່ນ ມາຈາກປະສາດ. ມາຈາກປະສາດ ແຕ່ຊິນວດກໍຄືເກົ່າໄດ໋ ມັນກໍຕ້ອງກິນຢາຢ່າງດຽວແຫຼະພີ່ນ້ອງ. ແຮງເດນີ້ ເບິ່ງໄປພີ່ນ້ອງນີ້ ນີ້ ນີ້ ແບບວ່າ ຄືແບບພວກນີ້ມັນໜັກເລີຍ ແບບມັນຖ່ວງລົງຊີ້ເລີຍເນາະ. ໂດຍ. ມັນໜັກເອງເລີຍ ມີແຮງຄຶ່ງເລີຍ. ຕ້ອງຫາໝ່ອງວາງໄວ້ຢ່າງດຽວ. ວາງໄວ້ແລ້ວມັນອັນນີ້ບໍ່ໄດ້ພີ່ນ້ອງ ເພາະວ່າມັນຖືກທັບໄວ້ກັບພື້ນນີ້ເນາະ. ໂດຍ. ເບິ່ງໃນເອັນອັນນີ້ລາວຂຶ້ນເບິດໄປແລ້ວ. ໂອ້ ເຮັດຈັ່ງຊີ້ເລີຍໄດ້ບໍ່ເນາະ? ເຮັດຈັ່ງຊີ້ ມັນກໍເມື່ອຍ ມັນກໍເມື່ອຍແຂນ ເມື່ອຍຊ່ວງນີ້ເນາະ. ໂດຍ. ແຕ່ໂຕນີ້ບໍ່ສັ່ນເດ້ບັດນີ້ ຫົວສັ່ນແທນ. ທໍລະມານນີ້ເດ້ພີ່ນ້ອງເອີຍ. ເອົ້າ ຈັ່ງບ່າວນົງກໍຊິວ່າຈັ່ງໃດ ໃຫ້ຜ່ານມື້ນີ້ກັບມື້ອື່ນ ມື້ຮືຊິພາໄປ. ໂດຍ. ພາໄປຫາໝໍ ຂີ່ລົດຈັກມັນຊິຂີ່ໄດ້ບໍ່ລະ? ຄັນສັ່ນໄປຊີ້ນີ້ຍັງຂີ່ບໍ່ໄດ້ດອກພໍ່ໜຸ່ມ. ຄັນມັນຂຶ້ນນີ້ເນາະ. ໂດຍ. ສະແດງວ່າຄັນມັນຂຶ້ນລະໄປບໍ່ໄດ້. ໂອ້ ມັນຊິຈັບກັນບໍ່ໄດ້ເນາະ. ໂດຍ. ເຈົ້າຊິຈັບຂ້ອຍບໍ່ໄດ້ພີ່ນ້ອງ. ຕ້ອງຊ້ອນສາມບໍ່? ຊ້ອນສາມນີ້ໄດ້ຢູ່ເດ້ເນາະ. ໃຜຊິໄປນຳຊ້ອນສາມ? ມັນຄືຊິຂຶ້ນຢູ່ມື້ດຽວແລ້ວ. ໂອ້ ມື້ອື່ນຄືຊິເຊົາຕົວະ. ຄິດວ່າໜ້າຈະຂຶ້ນແຕ່ມື້ດຽວ. ໂດຍ. ມັນຈົນຢຽດອັນນີ້ບໍ່ອອກ. ເສັ້ນເລືອດນີ້ບໍ່ແມ່ນວ່າເສັ້ນເລືອດໝູນວຽນດີ ຈັກມັນຂຶ້ນໂປຂຶ້ນມາເລີຍ. ຄັນນອນໄຄແນ່ເນາະ. ຄັນນອນງຽບໆ ມັນກໍລົງບໍ່ນີ້. ໂອ້ ມັນກໍສັ່ນຄ່ອຍລົງ ຄ່ອຍລົງ ຄ່ອຍລົງ ແລ້ວມັນກໍເຊົາ. ມັນໃຫ້ເຮົາພັກຜ່ອນບໍ່ ຫຼືຈັ່ງໃດ? ຄັນຖ້າວ່າເຮົາເມື່ອຍມາ ມັນກໍສັ່ນອີກ. ຄັນເຮົາ ເວົ້າງ່າຍໆ ຄືວ່າຄັນຖ້າເຮົາຄິດແຕ່ເລື່ອງເກົ່າຫັ້ນນະ ຄິດແຕ່ເລື່ອງເກົ່າຢູ່ປົກກະຕິເຮົາຫັ້ນນະ ມັນກໍບໍ່ສັ່ນ. ຖ້າວ່າເຮົາຄິດໝູນວຽນໄປເລື້ອຍ ມັນກໍຊິທຳໃຫ້ເຮົາສັ່ນ. ຂ້ອຍເຖິງເວົ້າໄດ້ວ່າມັນກ່ຽວກັບລະບົບປະສາດ. ໂອ້ ຄັນບໍ່ຄິດເລີຍແຮ່ງບໍ່ສັ່ນ. ໂດຍ. ໂຍ ມີບໍ່ຢາແບບລະງັບປະສາດເດ້? ມີແຕ່ຢາກໃຫ້ນອນຢ່າງດຽວເດ້ຊັ້ນ. ເປັນປະມານນີ້ແຫຼະ. ຄັນຢາກໍຊິແປວ່າເຮັດໃຫ້ງ່ວງເຫງົາຫາວນອນ ຢາກນອນຕະຫຼອດ ມັນກໍຊິບໍ່ໄດ້ສັ່ນ. ຄົນເຮົາກໍບໍ່ຢາກນອນຕະຫຼອດເດ້ເນາະ. ໂດຍ. ນອນຫຼາຍກໍຂີ້ຄ້ານຄືກັນເດ້. ແບບນີ້ໄຄແນ່ເນາະ. ປວດບໍ່ບັດນີ້? ມັນກໍປວດຫົວແຂນໄປແລ້ວນີ້ ຫັກຫຼາຍ. ໂອ້ ຈະນັ່ງຂັດສະມາທິເດ້. ນັ່ງຍອງໆເລີຍບາດ. ໄດ້ຈັ່ງຊີ້ບໍ່? ໂອ້ ຍັງປ່ຽນເບິ່ງ ກົວຈະຍົກ ຍົກບໍ່ຂຶ້ນເລີຍ. ປາດໂທ້ ເສັ້ນເລືອດເຈົ້າໄປເປັນຫຍັງ? ບໍ່ໄດ້ຮ້ອນບໍ່ໄດ້ຫຍັງບໍ່? ຂ້ອຍຄືເຫັນເຫື່ອອອກ ຂ້ອຍລະຄິດວ່າເຈົ້າຮ້ອນເດ້. ເຮັດໃຫ້ອາກາດມັນໂປ່ງແດ່ ໃຫ້ອາກາດຖ່າຍເທ. ບໍ່ມີມົນວິເສດເນາະ ເປົ່າມີຈັກ ໂດຍ 10 ເທື່ອນີ້ມັນສ່ວງໂລດ. ຖ້າສົມມຸດວ່າມີໝໍຄົນໜຶ່ງ ໝໍວິເສດມາ ໝໍເທວະດາເນາະ ມາແລ້ວມາວ່າ ເຈົ້າຊິໃຫ້ຂ້ອຍບໍ່ນິ້ວໜຶ່ງມືນີ້ ຂ້າງລະນິ້ວ ຍອມໃຫ້ເນາະ ຍອມໃຫ້. ເປົ່າເພື່ອໃຫ້ເລີຍ. ແມ່ນຢູ່ ຍອມໃຫ້ເລີຍ. ຍອມແລກເລີຍ. ແຕ່ວ່າໃຫ້ທັງແຂນນີ້ໃຫ້ບໍ່ໄດ້ ເພາະວ່າຈະທຳມາຫາກິນ. ຄັນໃຫ້ນິ້ວດຽວນີ້ໃຫ້ ເອົານິ້ວໃດກໍເອົາ. ສອງນິ້ວຊະ ເອົາ ໝໍເອີຍ ສອງນິ້ວນີ້ ເປົ່າໃຫ້ຂ້ອຍດີຊະ. ໂດຍ ແລ້ວກໍຂໍນິ້ວມືຊົ່ວຂ້າງລະນິ້ວ ໃຫ້ເລີຍ ເນາະ ຍອມສະຫຼະໃຫ້ ຍອມສະຫຼະແຫຼະ ເພື່ອຊີວິດເນາະ. ແຕ່ຄັນຖ້າວ່າເອົາທັງແຂນນີ້ມັນກໍບໍ່ໃຫ້. ໃຫ້ ເພາະວ່າຖ້າວ່າຂາດແຂນໄປ ເຮົາກໍທຳມາຫາກິນບໍ່ໄດ້. ແມ່ນ ມັນກໍຂາດ ເບິ່ງ ສ່ຳກັບຂ້ອຍເບັງ ສ່ຳກັບເບັງໄວ້ຕະຫຼອດ ມັນຕຶງເດ້ ມັນຕຶງຈັ່ງຊີ້ແມ່ນບໍ່? ອັນນີ້ເຮົາຕຶງແຮງ ແບບມັນຕຶງເລີຍໆເນາະ ເອັນເປັນຈັ່ງຊີ້ ມັນຕຶງຕະຫຼອດເນາະ. ໂດຍ ມັນຄຶງຕະຫຼອດ ມັນຄຶງຕະຫຼອດ ມັນຊິບໍ່ໃຫ້ເມື່ອຍຈັ່ງໃດ ເວລາມັນຂຶ້ນແລ້ວມັນຄຶງຕະຫຼອດ. ໂອ້ ມັນຕ້ອງໄປຈັບວ່າມັນເຄັ່ງຕະຫຼອດເອັນຕົວນີ້. ນີ້ ຕົວນີ້ເຄັ່ງ ເຮົາບໍ່ໄດ້ເຄັ່ງມັນເດ້ ເຮົາບໍ່ໄດ້ກຶງ ເຮົາບໍ່ໄດ້ຄຶງເດ້ ແຕ່ມັນ ນີ້ປົກກະຕິນີ້ເຫັນບໍ່? ມັນເປັນຂອງມັນທຳມະຊາດ. ຕົວນີ້ແຫຼະທຳໃຫ້ເຫື່ອອອກ. ໂອ້ ຕົວເຮົາເຄັ່ງ ເຮົາຄຶງນີ້ແຫຼະ. ເຮົາຄຶງຫຼາຍມັນກໍເມື່ອຍບາດນີ້. ແມ່ນ ຖ້າມັນຂຶ້ນມາແຮງໆນີ້ ຫາຍໃຈມັນໄດ້ແຕ່ຄານີ້. ໂອ້ ມັນບໍ່ລົງທ້ອງ ຫາຍໃຈບໍ່ສຸດ. ໂດຍ ອັນນີ້ກໍຕຶງເລີຍບັດນີ້. ໂດຍ ກໍບໍ່ຕຶງກໍເບິ່ງພຸ້ນ ຈົນບີແຂງປັ້ນນະ. ແຕ່ຄັນຢູ່ຜູ້ດຽວມັນຂຶ້ນຈັ່ງຊີ້ກໍ ຢູ່ຜູ້ດຽວຂຶ້ນເດ້ບໍ່? ແມ່ນບໍ່? ບໍ່ຂຶ້ນເດ້ ຢູ່ຜູ້ດຽວ. ໂອ້ ຢູ່ຜູ້ດຽວຄິດວ່າຈະບໍ່ຂຶ້ນ ແບບວ່າມັນໂລ່ງເນາະ. ໂດຍ ມັນບໍ່ໄດ້ຄິດຫຍັງ. ໂດຍ ເຂົ້າໃຈ ເຂົ້າໃຈ ຢູ່ປ່າຢູ່ດົງ ຍັງມັກເດ້. ຢູ່ປ່າຢູ່ດົງກຳມະຖານ ຍ່າງຈົງກົມແຕ່ລະມື້ ເອົ້າ ນະ ໂອ້ຍ ພີ່ນ້ອງເອີຍ ລຸງອາດໄດ້ຢູ່ຜູ້ດຽວນີ້ຄືຊິບໍ່ເປັນຫຍັງ ຄືຊິບໍ່ຄິດຫຍັງຫຼາຍ. ມັນບໍ່ມີຫຍັງໃຫ້ຄິດເດ້ ຕື່ນມາກະອາດຊິເຫັນແຕ່ແນວແບບຕົວສະບາຍໃຈເນາະ ແນວໄປທາງໃດກໍສະບາຍ. ໂອ້ຍ ໂອ້ຍ ພີ່ນ້ອງເອີຍ ມານີ້ ມານີ້ ມາພໍດີ ແມ່ນພໍດີນີ້ນະ ພໍດີເຫັນລຸງອາດ. ໂດຍ ອາການບໍ່ດີວ່າຊັ້ນຊະ. ໄອ້ແຕ່ກິນເຂົ້າກໍຍັງບໍ່ອີ່ມເລີຍພີ່ນ້ອງ ກິນເຂົ້າບໍ່ຫຼາຍເລີຍມື້ກີ້ ກິນເຂົ້າໄດ້ໜ້ອຍໜຶ່ງ. ເພາະຄັນມັນສັ່ນແຮງເດ້ໄປພີ່ນ້ອງ ກິນເຂົ້າກໍບໍ່ຫຼາຍແຫຼະ. ມັນບໍ່ຢາກແລ້ວແຫຼະ. ນ້ຳນີ້ໃຊ້ກິນຈະໄດ້ນ້ຳ ມັນບໍ່ເຮຍບໍ່? ກິນໄວ ໆ. ໂອ້ ຕ້ອງຖ້າຈັງຫວະທີ່ມັນແບບບໍ່ສັ່ນ ຢຸດເລີຍ. ໂດຍ. ເບິ່ງໃຫ້ພີ່ນ້ອງ ຕຶງໝົດເລີຍນີ້ ມັນເຄັ່ງໝົດເລີຍນະນີ້ ເຄັ່ງເລີຍ. ແຕ່ປ້າດ ຈັກຊິວ່າຈັ່ງໃດ ມັນຄືຕຶງເອງນີ້ ມັນຄຶງເລີຍ ຄືລາວວ່າລະ ມັນຄຶງເອງ. ເຮົາກໍເມື່ອຍ ຄືກັບເຮົານີ້ ມືເຮົານີ້ຈັບສິ່ງຂອງຍົກໄວ້ຈັ່ງຊີ້ຕະຫຼອດ ມັນກໍຕຶງ ແລ້ວມັນກໍລ້າວ. ເອົາ ໄປພີ່ນ້ອງເອີຍ ບ່າວນົງກໍຊ່ອຍຫຍັງບໍ່ໄດ້ ມີແຕ່ວ່າ ມື້ອື່ນກັບມື້ຮືນີ້ແຫຼະ. ເອົ້າ ມື້ຮືຊິພາເພິ່ນໄປຫາໝໍແຫຼະ ມື້ຮືໄປພີ່ນ້ອງ. ພໍດີກໍບອກກັບແມ່ເພິ່ນຢູ່ວ່າ ວັນເສົາອາທິດຊິພາເພິ່ນໄປຫາໝໍ ເພາະວ່າຈັນຮອດສຸກທ່ານໝໍເພິ່ນກໍບໍ່ວ່າງ ຄ້າຍໆວ່າເພິ່ນບໍ່ຢູ່ເບິດມື້. ເພາະວ່າເຮົາກໍໄປບໍ່ແມ່ນ ບາງເທື່ອກໍບໍ່ໄດ້ໄປແຕ່ເຊົ້າຫັ້ນນະ. ບໍ່ໄດ້ໄປແຕ່ເຊົ້າ ຖ້າວ່າຄັນວັນສຸກນີ້ມັນຕ້ອງໄປພຸ້ນແລ້ວ ຄັນວ່າຊິໃຫ້ທັນເພິ່ນຕ້ອງໄປແຕ່ເຊົ້າ ເຊົ້າອີ່ຫຼີພຸ້ນແຫຼະ ຈົນມືດພຸ້ນແຫຼະ ເພາະວ່າມັນມີເວລາ 6 ໂມງເດ້ 6 ໂມງເຄິ່ງນີ້ເພິ່ນກໍຕ້ອງໄປການເດ້ 6 ໂມງເຄິ່ງເພິ່ນກໍຕ້ອງຕຽມຕົວໄປການ ຄັນວັນປົກກະຕິ ຄັນວັນເສົາອາທິດນີ້ເພິ່ນກໍຢູ່ຫັ້ນຕະຫຼອດ ເຮົາກໍສາມາດເຂົ້າໄປກວດຍາມໃດກໍໄດ້ ພີ່ນ້ອງເອີຍ. ນີ້ຄືຈຸດປະສົງຂອງເຮົາ ກະຊິພາເພິ່ນໄປຫາໝໍພາຍໃນວັນເສົາ ຄ່າໃຊ້ຈ່າຍແມ່ເພິ່ນກໍຮັບຜິດຊອບເບິດ ຄ່າຢົງຄ່າຢາ ຄ່າລົດຄ່າລາງ ບໍ່ວ່ານັ້ນກັບມື້ນີ້ກໍຄືກັນ ເພິ່ນຊື້ສົ່ງໃຫ້ ເງິນຂອງແມ່ເພິ່ນນັ້ນແຫຼະ ພີ່ນ້ອງ 320,000 ສອງໂຕ ໂຕລະເທົ່າໃດນໍ? ໂຕລະ 170,000 ໜ້າຈະປະມານນີ້ແຫຼະ 160,000 ຫຼື 170,000 ນີ້ແຫຼະ ສອງໂຕ 320,000 ນະ. ນີ້ກໍຂອບອົກຂອບໃຈ ຂອບພະຄຸນເພິ່ນນັ້ນແຫຼະ ເພິ່ນກໍຢາກໃຫ້ຊື້ສົ່ງ ຂາຍາວໜ້ອຍໜຶ່ງ ເຄິ່ງຂາ ແຕ່ເຊື່ອວ່າລຸງອາດເພິ່ນໃສ່ເສື້ອແຂນຍາວມື້ນີ້ກໍພັດເຫື່ອແຕກສະໆໄປພີ່ນ້ອງ ເຫື່ອເດ້ ຕາມເບິ່ງນະກໍເຫື່ອນັ້ນແຫຼະ ຢ້ານຄືກັນເດ້ພີ່ນ້ອງ ຢ້ານໄປຢູ່ຜູ້ດຽວແລ້ວມັນຂຶ້ນແຮງເນາະ. ບໍ່ຂຶ້ນເດ້ບ່າວນົງ. ໝັ້ນໃຈວ່າຖ້າຢູ່ຜູ້ດຽວນີ້ບໍ່ຂຶ້ນແນ່ນອນ. ໂດຍ. ໂອ້ ຄັນວ່າບໍ່ຂຶ້ນກໍໄຄຢູ່ດອກ ຢູ່ຜູ້ດຽວບໍ່ຂຶ້ນ ແຕ່ວ່າກໍຕ້ອງໃຫ້ຢູ່ຜູ້ດຽວໄດ້ ກໍຕ້ອງຊ່ອຍຕົວເອງໃຫ້ໄດ້ກ່ອນ ຊ່ອຍຕົວເອງໃຫ້ມັນໄດ້ຈັກໜ້ອຍໜຶ່ງເນາະ. ໄດ້ຈັກໜ້ອຍໜຶ່ງ. ມັນກໍຊ່ອຍບໍ່ໄດ້ແຕ່ຍາມມັນຂຶ້ນແລ້ວ. ຊ່ອຍບໍ່ໄດ້ແຕ່ຍາມມັນຂຶ້ນ. ໂດຍ. ປົກກະຕິກໍເຮັດໄດ້ຢູ່ແລ້ວເນາະ. ໂດຍ. ແຕ່ວ່າຊິຊ້າແດ່. ໂດຍ. ໂດຍ ໂດຍ ເຂົ້າໃຈ ເຂົ້າໃຈ ເນາະ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນລຸງອາດເດີ. ໂດຍ. ຈັ່ງວ່າກັນໃໝ່ ຂອບອົກຂອບໃຈ. ຂອບອົກຂອບໃຈເດີແມ່ເດີ ໂດຍ ທີ່ຊື້ສົ່ງມາໃຫ້ລູກເດີ ຂໍໃຫ້ແມ່ມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ຢູ່ເຢັນເປັນສຸກເດີ ໂດຍ ແມ່ລ່ຳລວຍ ລ່ຳລວຍເດີ. ສາທຸ. ແມ່ໃຫ້ມາສ່ຳນີ້ກໍຂໍໃຫ້ຮັບ ໃຫ້ໄຫຼກັບໄປຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ. ປາສະຈາກໄດ້ຄືໃຫ້ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບ. ໂດຍ ສາທຸ. ເອົ້າ ຂອບອົກຂອບໃຈທີ່ຮັບຊົມ ພໍ່ແມ່ພີ່ນ້ອງ ທີ່ໃຫ້ກຳລັງໃຈລຸງອາດ. ຂອບໃຈເດີພໍ່ນ້ອງເດີ ທີ່ມາຢ້ຽມມາຢາມເດີ ໂດຍ ທີ່ບໍ່ຖິ້ມບໍ່ປະເດີພໍ່ນ້ອງເດີ. ໂດຍ ໂດຍ. ໂດຍ. ຂໍໃຫ້ເປັນສາຍບຸນດີ ຕະຫຼອດໄປເນາະ. ຕະຫຼອດໄປເດີ ພໍ່ນ້ອງເດີ. ສາທຸ. ຂໍໃຫ້ຍອດໄລຍອດແຊ ຍອດວິວຍອດຊົມ ຫຼາຍ ໆ ຫຼາຍໆເດີ ພໍ່ນ້ອງເດີ. ສາທຸ. ອັນນີ້ກໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມຄລິບລຸງອາດນີ້ແຫຼະ ກໍຫຼາຍຄົນຍັງເປັນຫ່ວງເປັນໃຍຄິດເຖິງ ຄອມເມັນກໍຫຼາຍຄົນຄິດຮອດຄິດເຖິງ ແລ້ວກໍເປັນຫ່ວງລຸງອາດນັ້ນແຫຼະ ພໍ່ແມ່ພີ່ນ້ອງ. ຄົນບໍ່ເປັນຊິບໍ່ເຂົ້າໃຈດອກ ຄົນທີ່ເປັນນະ ເຂົາກໍຢາກຫາຍນັ້ນແຫຼະ ບໍ່ໄດ້ປັ້ນແຕ່ງຂຶ້ນມາຢາກໃຫ້ມັນເປັນດອກ ບໍ່ແມ່ນວ່າຊິກຸແຕ່ງເລື່ອງຂຶ້ນມາເນາະ. ອັນນີ້ມັນກໍ ໂດຍ ເປັນເອງໂດຍຕົວເອງແດ່ ໂດຍທຳມະຊາດນຳ ເຮີ້ຍ ພີ່ນ້ອງ. ເພິ່ນກໍບໍ່ຄິດວ່າມັນຊິໜັກປານນີ້ນັ້ນແຫຼະ. ເອົາ ພໍ່ແມ່ພີ່ນ້ອງ ຈັ່ງໃດກໍຂໍຂອບໃຈຂອບພະຄຸນທີ່ຮັບຊົມ ແລະ ໃຫ້ກຳລັງໃຈ ຂອບພະຄຸນຫຼາຍ ໆ. ສະບາຍດີ. Let's go ໃຫ້ພີ່ນ້ອງ ຕັດຕອນແບບລຸງອາດເພິ່ນນອນແບບນີ້. ຄັນນອນນະບໍ່ສັ່ນເນາະ. ໂດຍ. ໂອ້ ບໍ່ສັ່ນເລີຍພີ່ນ້ອງ ຖ້າເພິ່ນນອນ. ຄັນຂ້ອຍບີບນີ້ກໍຮູ້ສຶກ ຮູ້ສຶກ ຮູ້ສຶກເຈັບ. ໂດຍ. ຮູ້ສຶກຜ່ອນຄາຍບໍ່? ຮູ້ສຶກຜ່ອນຄາຍ. ໂອ້ ຕ້ອງຈ້າງພວກທີ່ວ່າໝໍນວດເນາະ. ມີບໍ່ຢູ່ບ້ານເຮົາ? ມັນມີໝໍນວດ ມັນຄາຍ ໝໍນວດຫຍັງຢູ່ບ້ານໂນນແດງເວົ້າເນາະ. ໂອ້ ໝໍນວດຄາຍເສັ້ນບໍ່? ນວດຈັດກະດູກ ຫຼືວ່າຈັ່ງໃດນີ້ແຫຼະ. ໂອ້ ເຫັນຫຼານເວົ້າຢູ່ ວ່າຈະພາໄປຢູ່ ແຕ່ບໍ່ມີເງິນ. ໂອ້ ຄາຍເພິ່ນຫັ້ນ 5,000 ກວ່າບາດ. ປາດ 5,000 ບາດພີ່ນ້ອງ. ໂອ້ ແຕ່ 1,000 ບາດຜູ້ຂ້າກໍຍັງບໍ່ມີ ເນາະ. ນີ້ຄັນລາວເວົ້ານີ້ມັນຊິຕິງໄປພີ່ນ້ອງ ຄືບາງທີລາວບໍ່ໄດ້ເວົ້ານີ້ມັນຊິບໍ່ຕິງເນາະ. ໂດຍ. ຄືງ່າຍ ສະໝອງມັນທຳງານປຶບແລ້ວມັນຢາກສັ່ນໂລດເນາະ. ໂດຍ. ໂອ້ ເຂົ້າໃຈ ເຂົ້າໃຈ. ຄືຕອນນີ້ລາວອາດຈະຄິດແລ້ວມັນກໍເລີຍແບບ ຕົວນີ້ມັນທຳງານບາດ ຄືເມື່ອກີ້ນີ້ນອນຢູ່ຊື່ໆ ຄືວ່າບໍ່ສັ່ນ. ລອງເບິ່ງຊັ້ນ. ພຸດໂທ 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 ທຳໂມ ສັງໂຄ ພຸດໂທ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ. ເອົາແບບ ໂອ້ຍ ໂທ ພຸດໂທ ລະລຶກລົມຫາຍໃຈເຂົ້າອອກທຸກໄລຍະເວລາ ທຸກຊ່ວງເວລາເນາະ ບໍ່ແມ່ນທຸກໄລຍະເວລາ. ຊ່ວຍໄດ້ ໄດ້ບໍ່ນ້ອງເອີຍ? ມື້ເຊົ້ານີ້ກໍຂຶ້ນບ້ານ ແລ້ວກໍທ້ອງຕົວນີ້ແຫຼະ. ຊ່ວຍໄດ້ ທຳມະກໍຊ່ວຍໄດ້ຢູ່ ລະງັບຄວາມຄິດຂອງເຮົາເອງຫັ້ນລະ ລະງັບບໍ່ໃຫ້ຟຸ້ງຊ່ານ ບໍ່ໃຫ້ຄິດຫຼາຍເນາະ. ໂດຍ. ໃຫ້ຢູ່ກັບປັດຈຸບັນ. ເມື່ອຍກໍເອົາແຂນຂຶ້ນມາ ທີ່ກໍຊ່ວຍໄດ້ຄືກັນ. ໂອ້ ມັນຊິບໍ່ສັ່ນບໍ່ ຄັນເຮັດໄປນະ? ໂດຍ. ໃນໃຈນີ້ຄືຢາກລຸກປຸບປັບແລ່ນເດ້ເນາະ. ໂດຍ. ຜູ້ຂ້າກໍບໍ່ແມ່ນເວົ້າຍ້ອງຕົວເອງເດ້ ບ່າວນົງເອີຍ. ເປັນຄົນສູ້ຊີວິດຕັ້ງແຕ່ເກີດ ຕັ້ງແຕ່ນ້ອຍໄດ໋. ໂອ້. ຄຳວ່າສະດວກສະບາຍນີ້ບໍ່ມີດອກ. ໂດຍ ແຕ່ວ່າໂລກພະຍາດຕົວນີ້ຄືເຂົ້າມາຫຍັງ ຜູ້ຂ້າມາຄິດຢ່າງໜຶ່ງວ່າມັນເປັນນຳເຮົາໃຊ້ຫຼຽວແຮງເກີນໄປບໍ່? ຈັ່ງວ່າເດີ ອາດຊິແມ່ນຕິ ຕ້ອງຖາມໝໍເມື່ອວັນເສົານັ້ນແຫຼະ ເປັນຍ້ອນຫຍັງ ສາເຫດມັນເນາະ. ແຕ່ວ່າເພິ່ນກໍເຄີຍໄປກວດຢູ່ໄທນີ້ເນາະ. ເຄີຍໄປກວດ ແຕ່ວ່າກວດຫາພະຍາດຊື່ໆ ແຕ່ວ່າຍັງບໍ່ຮູ້ກົກໄກສາເຫດ ຄືວ່າເຮົາບໍ່ໄດ້ເຂົ້າເຄື່ອງ CT ສະແກນ. ໂອ້. ເຮົາບໍ່ມີເງິນ ຂ້າບໍ່ມີເງິນ ມັນ 17,000 ເຂົ້າເຄື່ອງ CT ສະແກນ. ກໍເລີຍໄດ້ໄປກວດສຸຂະພາບຊື່ໆ ແຕ່ເພິ່ນກໍວິນິດໄສອອກມາແລ້ວວ່າເປັນໂລກພາກິນສັນ. ແຕ່ວ່າເປັນຮອດຈຸດໃດເພິ່ນຍັງເວົ້າບໍ່ໄດ້ ເພິ່ນວ່າຕ້ອງໄປເຂົ້າເຄື່ອງ CT ສະແກນ. ຢູ່ເຊໂນຈັກວ່າມີບໍ່ພີ່ນ້ອງ? ຢູ່ເຊໂນນີ້ຢ້ານມີຢູ່ໂຮງໝໍ ໂຮງໝໍຫັ້ນນະ ສາກົນລາວຫວຽດນະ. ເພາະບາງອັນມັນມີແບບເຂົ້າອຸໂມງເດ້ ແບບເຂົ້າອຸໂມງນະແມ່ນບໍ່? ແມ່ນ. ໂອ້ ກໍບໍ່ແມ່ນ. ຄັນມີລົດໃຫຍ່ຄືຊິດີເນາະ ໄປພາໄປໂລດ ຄັນມີລົດໃຫຍ່. ລົດຈັກແມ່ນບໍ່? ລົດຈັກໃຜຊິພາຕົກແຫຼະ. ກໍຄ່ອຍຂີ່ຫັ້ນໄດ້ຢູ່ດອກ ຄັນໄປສາມຄົນກໍບໍ່ໄດ້ແລ້ວ ຕຳຫຼວດມັນຊິລວບເອົາ ກໍບໍ່ແນ່ ວ່າຄົນປ່ວຍຄົນໄຂ້ເດ້ເນາະ. ບາງເທື່ອເພິ່ນອະນຸໂລມໃຫ້ຄົນປ່ວຍຄົນໄຂ້ເນາະ. ໂອ້ ຄັນສະໝອງທຳງານນີ້ ຄືຕົວນີ້ກໍສັ່ນເລີຍພີ່ນ້ອງ. ເອົາ ນີ້ແຫຼະ ນອນກາງຄືນກໍຈັກວ່າຜ້າຫົ່ມສະອອກຂ້າງນອກກໍບໍ່ຈັກ ແຕ່ວ່າກາງຄືນນະມັນບໍ່ສັ່ນເນາະ. ແມ່ນບໍ່? ໂດຍ. ຍາມເຮົານອນມັນບໍ່ໄດ້ຄິດຫຍັງເດ້. ໂດຍ. ໂອ້ ເອົາ ແມ່ພີ່ນ້ອງເອີຍ.